ເອົາ ເສັ້ນທາງກາສີເມືອງແມດກຳລັງກໍ່ສ້າງເນາະ ປັດຈຸບັນ. ຖືວ່າປູຊາຍມາແຕ່ບ້ານທາງແບງ ບ້ານຈຽງ ເຂົ້າມາຮອດບ້ານນາມອນ. ຕອນນີ້ກຳລັງຂູດແປງຄືນໃໝ່ເນາະ ເພາະວ່າເຖິງລະດູຝົນແລ້ວ.